ສະບາຍດີເນາະ ສະບາຍດີພີ່ນ້ອງຊາວ PCP ທຸກຄົນ. ມື້ນີ້ເຮົາຊິມາຣີວິວ ໂຕນີ້ຈະເປັນດາກອນ 09 ເນາະ ໂຕນີ້ເນາະ ດາກອນ 09. ລູກຄ້າແມ່ນເສີມຫ້ອງລົມມາເນາະ ເສີມຫ້ອງລົມ ແຕ່ງໃສ່ຖັງຄາບອນດຳດ້ານເນາະ ໂຕນີ້ເນາະ. ກ້ອງຈະເປັນກ້ອງຍິງໄວເນາະ 1.2 -6 ຄູນ 24 IR ເນາະ. ໂຕນີ້ເປັນກ້ອງຍິງໄວເນາະ ກ້ອງຍິງໄວຈະມີໄຟໃນເລນຄືກັນເນາະ. ແຕ່ໂຕນີ້ມັນຈະສັ້ນ ໄລຍະຊູມຈະສັ້ນກວ່າເນາະ ເອີ້ນກ້ອງຍິງໄວເນາະ. ໃສ່ກັບຊຸດດາກອນເນາະ ໂຕນີ້ມັນເບົາຫຼາຍເນາະ ນ້ຳໜັກເບົາຫຼາຍ. ຊຸດດາກອນຈະມີປັບສະປຣິງຢູ່ນີ້ເນາະ. ໂຕນີ້ຈະເປັນປັບສະປຣິງເນາະ ໂຕນີ້ຈະເປັນເຊບເນາະ ເຊບຕີ້ເນາະ ເຊບຂອງໄກເນາະ ໂຕນີ້ແມ່ນເຊບ. ໂມ່ຈະໃຫຍ່ກວ່າປົກກະຕິເນາະ ສາມາດບັນຈຸໄດ້ 14 ຫຼືວ່າ 12 ນັ້ນເນາະ ພວກເຂົາກໍບໍ່ຈື່. ໂຕນີ້ລູກຄ້າຈະເສີມຂາກ້ອງມາເນາະ ເສີມຂາກ້ອງໃໝ່ ໃສ່ເກັບສຽງໂຕສີຟ້ານີ້ເນາະ. ແລັກຈະເປັນແລັກແປດແຫວນເນາະ ໂຕນີ້ເນາະ. ດາກອນ ປັບສະປຣິງຈະມີຢູ່ສີ່ລະດັບເນາະ. ເວລາເຮົາປັບສະປຣິງ ເຮົາຈະໝູນໂຕນີ້ເຂົ້າເລີຍເນາະ ໝູນໂຕນີ້ເຂົ້າເລີຍ ປັບສະປຣິງຄອດ. ຂາກ້ອງໂຕນີ້ເຮົາກໍມີຂາຍແຍກຄືກັນເນາະ. ຂາກ້ອງໂຕນີ້ຈະມີນຳທ່ຽງໃຫ້ເລີຍເນາະ ຈະມີນຳທ່ຽງເລີຍ. ສຳລັບກ້ອງຍິງໄວເຮົາກໍມີຂາຍຄືກັນເນາະ ກ້ອງຍິງໄວ ໂຕນີ້ເຂົ້າມາໃໝ່ ລູກຄ້າສັ່ງໂດຍສະເພາະ. ໃສ່ຖັງຄາບອນດຳດ້ານ. ເລົາໂຕນີ້ຈະເປັນເລົາ 40 ເຊັນເນາະ. ລັກສະນະຖືວ່າງາມເບົາເນາະ ເໝາະສຳລັບໃສ່ເດີນປ່າເນາະ. ງາມແລ້ວກໍເບົາຫຼາຍເນາະ. ໂຕນີ້ລູກຄ້າທາງໄຊຍະບູລີເພິ່ນຈອງເນາະ. ດາກອນ 09 ເນາະ. ໂຕນີ້ຖືວ່າໂອເຄກວ່າທຸກລຸ້ນເນາະ ຂ້າພະເຈົ້າກໍໃສ່ເອງເນາະ ລຸ້ນນີ້ເນາະ. ກິບມືຈະໃສ່ກິບມືໃໝ່ເນາະ ໂຕນີ້ເນາະ ກິບມືໃໝ່ເຮົາກໍມີຂາຍຄືກັນ. ດາກອນ ອີກແປັບໜຶ່ງເຮົາຊິມາລອງຍິງ ແລ້ວກໍຣີວິວໃຫ້ເບິ່ງເນາະ. ເຮົາຈະຕິດສະໂຄບແຄມໃສ່ກ້ອງ ແລ້ວເຮົາຈະຍິງໄລຍະ 30 ແມັດໃຫ້ເບິ່ງເນາະ ວ່າມັນຊິກຸ້ມປານໃດເນາະ ໂຕນີ້. ໂຕນີ້ເຮົາກໍໃສ່ສະໂຄບແຄມຮຽບຮ້ອຍເນາະ ໃສ່ສະໂຄບແຄມຮຽບຮ້ອຍ ຕິດໂທລະສັບໃສ່ເນາະ ຕິດໂທລະສັບໃສ່ກ້ອງ. ໄລຍະເຮົາຍິງເນາະ ປະມານ 30 ແມັດເນາະ. ມາລອງເບິ່ງນຳກັນເນາະ ວ່າມັນຊິເປັນແນວໃດເນາະ. ໂຕນີ້ຈະເປັນດາກອນເນາະ ດາກອນຕິດໃສ່ກ້ອງຍິງໄວເນາະ. ເຮົາຊິມາລອງທົດສອບເບິ່ງເນາະ ເຮົາຊິມາລອງທົດສອບເນາະ ນ້ອຍກວ່າປູມືເນາະ ໂຕນີ້ເນາະ. ລອງເປົ່າໂຕນີ້ໄລຍະ 30 ແມັດເນາະ. ຫຼັງຈາກເຮົາລອງຍິງຮຽບຮ້ອຍເນາະ ປືນແມ່ນເຮົາບໍ່ໄດ້ຕັ້ງເນາະ ຈະຕົກຕ່ຳຫຼາຍ ຕົກຕ່ຳຫຼາຍເນາະ. ນີ້ ເຮົາຍິງນີ້ເນາະ ກຸ່ມນີ້ໂອເຄເນາະ. ໂຕນີ້ຈະເປັນເຮົາຍິງໃສ່ຊີມັງເນາະ ຍິງໃສ່ນີ້ ແລ້ວມັນຈະ ກະເດັນອອກມາຝັ່ງນີ້ເນາະ. ນີ້ ກຸ່ມນີ້ຄືວ່າສຸດຍອດເນາະ ລາວນີ້ຮັບປະກັນໃຫ້ເລີຍເນາະ ກຸ່ມນີ້ຮັບປະກັນໃຫ້ເນາະ. ສຳລັບຄລິບນີ້ແມ່ນຈົບສ່ຳນີ້ເນາະ ເຮົາຈະມາຣີວິວພໍຄ່າວໆປະມານນີ້ເນາະ. ແມ່ນຜູ້ໃດສົນໃຈສາມາດທັກເບີໜ້າໂປຣໄຟລ໌ໄດ້ເລີຍເນາະ. ຕ່າງແຂວງເຮົາກໍນັດຮັບເຄື່ອງໄດ້ເນາະ.